ໂດຍ ບໍ່ ໃສ່ຢ່າງລະສາມກໍໄດ້ນະ ທີ່ຈິງນະ ຢ່າງລະສາມ. ນີ້ແບບໝູ່ກະບໍ່ເຫັນເລີຍ ຈັກມືດເລີຍລະວ່າຢູ່ນີ້ ບໍ່ເຫັນ. ກໍມີແຕ່ວ່າເຮົາໃຫ້ມັນນີ້ແຫຼະ ມັນສ່ອງເບິ່ງທາງປະຕູພີ້ແຫຼະ ໄດ້ຢູ່ດອກ. ແມ່ນ ອັນວ່າທີ່ໃສ່ນີ້ບໍ່ໄດ້ແມ່ນວ່າຢາກໃຫ້ໝູ່ສ່ອງເບິ່ງດອກ ຄືໃສ່ນີ້ຢາກໃຫ້ມັນລະບາຍນະ. ແມ່ນ ລະບາຍໃຫ້ມີລົມເນາະ. ໂດຍ ແຕ່ວ່າມຸງຫຼັງຄານະ ເຮົາບໍ່ໃສ່ຕາໜ່າງຫຍັງ ເຮົາມຸງຂຶ້ນແລ້ວກໍເຮົາຊິເອົາຫຼອດໄຟມາໃສ່ ເອົາຫຼອດໄຟ ເນັ່ງຫຼອດໄຟມາໄຕ້ໄວ້ນະ. ມັນຮຸ່ງ ຄົນວ່າຕິເຂົາຊິມາລັກໝາກໍສີ່ຫ້າໂຕພຸ້ນ. ຄັນຄົນມາລັກອາຈໍ ເຮົາກໍຊິລ້ຽງໄວ້ເຮັດຫຍັງ ເປືອງເຂົ້າເດ້ເຮີ້ຍ ເນາະ ອີ່ຫຼີເນາະ. ລ້ຽງໄກ່ລ້ຽງກາແນວມັນເຫົ່າບໍ່ໄດ້ພຸ້ນເດ້ ແນວມັນຊິໄດ້ບໍ່ລິກໄລແດ່. ໂດຍ. ບໍ່ເອົາສັງສີ ແບບວ່າເປີດໃຫ້ມັນທີ່ສ່ຳນີ້ກໍດີ ມັນມີລົມສ່ອງສ່ຳນີ້. ອັນໃດອ້າຍ? ບໍ່ ບ່ອນຕາງເຫຼັກນະ ສ່ຳນີ້ ສ່ຳນີ້ ທີ່ນະ ເຮັດສ່ຳນີ້. ເຫຼັກຫຍັງນະ? ເຫຼັກປະຕູນະ. ມັນຫ່າງຢູ່ແລ້ວນະ. ໂດຍ ມັນຫ່າງຢູ່ແລ້ວນະ ບໍ່ໄດ້ເອົາສັງກະສີ. ໝູ່ເບິ່ງເຕັມຕູ້ນີ້ແຫຼະ. ບໍ່ໄດ້ ເຮົາບໍ່ໄດ້ໃສ່ສັງກະສີ ເຮົາຊິເອົາເຫຼັກເສັ້ນ. ໃສ່ສັງກະສີກໍມືດຕຶບເລີຍ. ໂດຍ ແມ່ນ ເຮັດຄືຕາໜ່າງນີ້ແຫຼະ ເຮັດຄືຕາໜ່າງນີ້ ເຮົາຊິໃຫ້ເຂົາເຈົ້າຈອດໃຫ້ເຮົາ. ໃສ່ສັງກະສີແລ້ວມືດຕຶບເລີຍເດີ. ສານແຄ່ແບບນັ້ນ. ໂດຍ ໂດຍ ແບບສານແຄ່ແຫຼະ ແມ່ນ. ສັງກະສີຂອງໝູ່ມັນແຫຼະ ສັງກະສີ. ອັນຂອງໝູ່ມີບໍ່ ກູມີນະ? ຂອງໝູ່ເຮົາ ຂອງໝູ່ໃກ້ບໍ່? ນີ້ແມ່ນ. ມັນບໍ່ໃຫຍ່ລູກ. ຮະ? ປີປາຍມັນບໍ່ໃຫຍ່ນະ. ໝູ່ຂ້ອຍຕະກີ້ມັນເຮືອນ ມັນເລົ່າຂ່າວແລ້ວນັ້ນ ມັນເຮືອນ. ເປັນຫຍັງມັນຄືບໍ່ໃຫຍ່? ຈັກ ມັນບໍ່ໃຫຍ່ເລີຍ. ມື້ເກືອ ມື້ບໍ່ເກືອບໍ່ຈັກ. ແມ່ນ ບໍ່ເກືອແນ່ ບໍ່ເກືອແນ່. ອາຫານບໍ່ພຽງພໍ. ມັນບໍ່ໃຫຍ່. ແມ່ນບໍ່? ຢ້ານແບບວ່າເຈົ້າ ຈັກມັນເປັນຈັ່ງໃດ. ໝູນີ້ຈັ່ງໃດມັນກໍໃຫຍ່ນະ ສັດນີ້ມັນຈັ່ງໃດມັນກໍ ແມ່ນໃຫຍ່ ມັນບໍ່ໃຫຍ່ເລີຍ ຖາມເບິ່ງລະ. ບໍ່ໃຫຍ່ເດ້ ແບບອາຫານມັນບໍ່ພຽງພໍ. ເຈົ້າ ເຮົາບໍ່ໄດ້ຈ້ຳຜີກ່ອນລຸງ. ບໍ່ກ່ຽວນະ ລ້ຽງໝູຊິຈ້ຳຜີຈ້ຳສາງຫຍັງອີກ. ໂອ້ຍ ມັນຫຼາຍ. ຈ້ຳໃຫ້ ບອກຜີໃນເຮືອນເຮົາລ້ຽງເປັດລ້ຽງໄກ່ໃຫ້ມັນ. ບໍ່ອ້າຍ ໄອ້ລູກ ໂຊເລ່ກັນເລື່ອງຫຍັງນີ້? ໂຊເລ່ກັນແຊໆກັນເລື່ອງຫຍັງ? ຈອງງານອັນນີ້ນະ ຈອງງານເວັດ ຈອງງານເວັດແລ້ວເອົາເງິນກ່ອນ. ແລ້ວຈະໄປນັ້ນລະ ບັດແລ້ວເວກນີ້ລະ ຈະໄປເຮັດງານລະ ຈະໄປຕັດຫຍ້າໃຫ້ມັນລະ ເງິນລະເອົາກ່ອນ. ເງິນເອົາກ່ອນ. ແມ່ນ. ອ້າຍບໍ່ມີເງິນບໍ່? ມີຢູ່ ເງິນກໍຊື້ກິນໄດ້ຢູ່ ກະຈອງເວັນນະນະ. ອໍ ຢ້ານ ຂ້ອຍໃຫ້ແລ້ວເງິນ. ຢ້ານອ້າຍມັນພໍ່ໄກ່ບໍ່ຈ້າງນະ ເອົາເງິນໄວ້ກ່ອນ. ເອີ. ມັນຈະບໍ່ປ່ຽນຄຳ. ແມ່ນ ແມ່ນ ໂດຍ. ເອີ ຈະບໍ່ປ່ຽນຄຳ. ອໍ ຂ້ອຍຈ່າຍແລ້ວ 300,000 ລາວຈະໄດ້ຄົບ ຂ້ອຍໃຫ້ເຄິ່ງໜຶ່ງກ່ອນ ເງິນງານຍັງບໍ່ທັນຕັດນະ. ເອີ 450,000 ຂ້ອຍໃຫ້ກ່ອນ 300,000 ຍັງ 150,000 ລຸງນະ ແນວນີ້ນະ. ໂດຍ. ເອີ ແຕ່ວ່າບໍ່ພໍໃຈ ເພິ່ນຢາກເອົາໝົດເລີຍ ເອົາໝົດ ຂ້ອຍບໍ່ໄດ້ ເຂົາບອກ ຂ້ອຍໄດ້ ຂ້ອຍໃຫ້. ໂດຍ ໂດຍ. ລາວຈະເອົາໝົດເລີຍ ແຕ່ຫຍ້າຍັງບໍ່ຕັດສ່ວນໜຶ່ງ ລາວຈະເອົາໝົດເລີຍ 400,000 ເຮົາໄດ້ 300,000. ບໍ່ໄດ້ນະ ແບບວຽກຍັງບໍ່ເຕະຕ້ອງແລ້ວ ຜູ້ນີ້ຢາກໄດ້ເງິນບາດດຽວ ຜູ້ນີ້ຍັງວ່າເອົາເຄິ່ງໜຶ່ງກ່ອນໄດ້ ດຽວເຮັດ ແບບຄືເຮົານີ້ຍັງບໍ່ໄດ້ເຮັດວຽກ ຄືນ້ອງນີ້ໄປເອົາເງິນ ບໍ່ພໍໃຈ ບໍ່ໝັ້ນໃຈຈັ່ງໃດນັ້ນນະ. 100,000 200,000. ໂອ້ ຮູ້ຈັກກັນມາເປັນເທົ່າໃດປີເນາະ ລົບເນາະ ບໍ່ໝັ້ນໃຈກໍວ່າເນາະ. ແມ່ນ. ເອີ ບໍ່ໝັ້ນໃຈ ໄປອັດແທ້. ລຸງເຮົານີ້ ມັນຍັງລຸງບອກວ່ານີ້ ໃຜກໍເອົາລ້ານໜຶ່ງ 500,000 ບໍ່ຢາກ. ບໍ່ ຈອງງານເນາະ ຈອງງານ. ເຮົາຢາກຈອງງານ ເຮົາຢ້ານຄົນອື່ນໄປເຮັດເນາະ. ເອີ ຢ່າໄປເຮັດຕໍ່ອີກ. ເງິນເລື່ອມເລີຍ ຫາຍເລີຍນະ ເລີຍເລື່ອມເຢຍສຸດທ້າຍ. ນີ້ນະ. ອໍ ເພິ່ນຢ້ານເສຍເງິນຕົວນີ້ໄປ ຢ້ານເສຍຫົວມັນ. ແມ່ນ. ຢ້ານເສຍຫົວມັນ ແລ້ວຈະເອົາເງິນຕົວນັ້ນອອກໄປ. ອັນນີ້ມັນເປັນກ້ອນເລີຍເດ້. ໂດຍ ໂດຍ. ຈະເອົາເງິນນັ້ນໄປຕອບແທນຊື່ອັນນັ້ນ. ປ້າຍມັນໄດ້ 400,000. ໃຫ້ມັນຢູ່ ກະເທີມັນເປັນເງິນ. ຕົວນີ້ເປັນກ້ອນ ລ້ານໜຶ່ງ. ຄັນວ່ານັ້ນນັ້ນ ເບີກນຳເຮົາໂລດ ເຮົາຂີ້ຄ້ານພາຍເງິນຊຸເຈົ້າ ເຮົານະ ເອົາໄປກ່ອນແຮງດີ. ມັນໜັກເນາະ. ມັນໜັກເຮົາ ເອີ ເອົາໄປ ຖືເງິນໝູ່ເນາະ. ໂດຍ ຖືເງິນໝູ່ ເງິນເຮົາເອງ ໂດຍ ຄັນຊຸເຈົ້າບໍ່ມາເຮັດໃຫ້ເຮົາ ເຮົາກໍໄປຫາຫົວໜ້າກຸ່ມແມ່ເຮົາ ໄປຈັບເອົາເງິນເຮົາໄປເຮັດເດີ ໄປແມ່ ໄປຫາຈັດການເຮົາແນ່ໂລດນະ ໂດຍ. ເສຍວຽກບໍ່ໄດ້. ແມ່ນແຫຼະ ແມ່ນຄວາມລຸງເວົ້າເລີຍ. ອ້າວ ເນາະ ເຮົາເອົາເງິນໃຫ້ແຫຼະ ໝູ່ເປັນໜີ້ເຮົາແຫຼະ ໝູ່ຕ້ອງເຮັດໃຫ້ເຮົາເດ້. ແມ່ນ ແມ່ນ ແມ່ນ. ອ່ະ ອ້າຍ ອ່ະ. ຂອບໃຈເດີ ຂອບໃຈ. ໄລ່ແນ່ນະ ໄປຊະ. ຂອບໃຈ ຂອບໃຈ. ໂດຍ ພໍບໍ່ ອັນເຫຼັກນະ ບໍ່ພໍບໍ່? ພໍແລ້ວ. ຍັງ ຍັງ ຍັງ. ບໍ່ພໍກໍຍັງມີ ເຫັນເສົານີ້ຢູ່ເຮືອນແມ່ຕະກິງ. ມີບໍ່? ດຽວເຮົາຊິໄປຖາມຊື້ລາວ ອ່ະ ພໍ່ໄກ່ ອ່ະ. ບໍ່ ພໍກໍໄດ້. ບໍ່ ແລ້ວເພິ່ນຊື້ມາແລ້ວ ມັນບໍ່ແມ່ນຂອງເຮົາ ເຮົາຢາກສະບາຍໃຈ ເຮົາຊື້ໂລດເຮົານະ. ມັນຍາກ. ມັນຍາກ ມັນຍາກແບບວ່າ ເອົາ ມັນບໍ່ແມ່ນຂອງຫວຽດ ກັບຂອງນີ້ ກັບຂອງແມ່ຕະກີ້ ເຮົາກໍຕ້ອງຊື້ ເວລານັ້ນເພິ່ນ ເວລາຜິດຮ້າຍກັນມາ ຜູ້ເພິ່ນຊິເວົ້າເຮົາຫັ້ນນະວ່າ ເອີ ແມ່ນຢູ່ ຕອນດີນຳກັນບໍ່ເປັນຫຍັງ. ຄືໃຈ ຄືໃຈອ້າຍນີ້ບໍ່ໃຫ້ ແມ່ນຢູ່ໃຈເຮົາເນາະ ແຕ່ໃຈເຂົານີ້ມັນແຕກຕ່າງກັນ. ເຂົາຫຼິ້ນນຳຜູ້ນີ້ຜູ້ນັ້ນ ແລ້ວເຂົາເວົ້າຄືນ ເຮົາກໍບໍ່ມ່ວນເນາະ. ບໍ່ມ່ວນ ອັນດັ່ງນຳໝູ່ ເງິນບັກຫຼາຍໜຶ່ງ ເງິນເພິ່ນຝາກມາຊ່ອຍເຮັດຄອກໝູກໍມີ ເອົາມາເອົາເຫຼັກນຳຂ້ອຍນີ້ໄປວ່າ. ມັນແບບເຮົາຜູ້ໃຫຍ່ແລ້ວ ໝູ່ຈົມນຳຫຼັງກໍບໍ່ຢາກເນາະ ໝູ່ເວົ້າກ່ອນ ບໍ່ຢາກ. ຄືເຈົ້າເວົ້າວ່າເຫັນໂລດໆ ວ່າຢາກມາຫຼິ້ນກິນນຳກັນ ຄືເຈົ້າເວົ້າຄືນີ້ ຊະຍານີ້ບອກຍັງ ເວລາໝູ່ ເວລາມັນບໍ່ຖືກກັນມາພຸ້ນນະ ເວລານັ້ນຖືກກັນກັບ ບາງເທື່ອໝູ່ມຸ້ຍໄດ້ເວົ້າ ໝູ່ກໍເວົ້າເຮົາຊີ້ນະ ມັນບໍ່ຄັກ ເຮົາມີແຕ່ເຮົາຊື້ເອົາໂລດ ແຈກໃຈໂລດ ສະບາຍໃຈ. ມັນຄົນ ເຮົາໃຫ້ແລ້ວ ວຽກຍັງບໍ່ແລ້ວ ຍັງພໍໃຈ ບໍ່ໄດ້ພໍໃຈ ພໍຕາຢ່າໃຫ້ອີກ. ໂອ້ ບໍ່ແມ່ນໃຫ້ເນາະ ໃຜຊິໃຫ້ ຍັງບໍ່ໄດ້ຕັດ ເອົາກ່ອນ 300,000 ເດີ 50 ພັນ ລື່ນເຮັດວຽກນະ ກໍບໍ່ເຫັນດີເດ້. ໃຜ ນີ້ ກໍວ່າຂ້ອຍຂໍນຳເຈົ້າຜູ້ໜຶ່ງ 50 ພັນ ລື່ນນະ. ແມ່ນ ກໍໃຫ້ແລ້ວ ນີ້ກໍໃຫ້ແລ້ວເດ້ ນະ ເພິ່ນກໍຊ່ອຍ ພິເສດລາວ ໂອ້ຍ ຕົງເລີຍເນາະ. ຂໍຄວາມ ເອົາ ເອົາ ແລ້ວແຕ່ຊຸມເຈົ້າ ຊຸມເຈົ້າຢາກໄປຄຸຍກັນແນວໃດກໍໄດ້. ໂອ້ ທີ່ຈິງນີ້ຊ່າງໃຫຍ່ນີ້ມັນຕ້ອງຫຼາຍໆກວ່າໝູ່ ທີ່ຈິງ. ລື່ນ 50 ພັນ ຂໍນຳເຂົາ. ເຫັນດີ ບໍ່ ຊຸດແລ້ວນີ້ກໍຕື່ມໃຫ້ແລ້ວ 50 ພັນ ອັນນີ້ກໍຈະເອົາອີກ 50 ພັນອີກ. ໂອ້ຍ ຊ່າງເວົ້າແທ້ ເອົາກໍເອົາແຫຼະເນາະ. ໂອ້ຍ ເພິ່ນຂໍ ຄັນເພິ່ນຂໍ ເຮົາກ້າໃຫ້ເຮົານະ. ຜົມຂໍເນາະ. ໂດຍ ລັກພັນໜຶ່ງກໍບໍ່ຢາກເລີຍເນາະ. ໂອ້ຍ ຄັນລັກນີ້ພັນໜຶ່ງກໍບໍ່ຢາກ ພັນໜຶ່ງນີ້. ເພິ່ນນີ້ແຫຼະບໍ່ເຂົ້າໃຈນີ້ ກ່ອນຕາຍແລ້ວບໍ່ເຂົ້າໃຈ. ໂອ້ຍ ໄດ້ຕັດຫຍ້າເຮົາຈັກ ເອົາຄວາມຂໍ ຈັກໜ້ອຍເລີຍ ບໍ່ມີຈັກຊວນເລີຍ. ເຂົາຈະໄດ້ເງິນສົດ 400,000 500,000 ເຮົາເວົ້າຊ່ອຍເຈົ້າ 300,000 ຍັງ 200,000 ເອົາໄວ້ນຳເຮົາ. ແລ້ວວຽກລຸງນີ້ຂ້ອຍຈະຕື່ມອີກ 500,000 ໂດຍ ແລ້ວເຈົ້າເຮັດບໍ່ເຮັດກໍຂ້ອຍປະເງິນໂຕນັ້ນ. ໝົດໂຕນັ້ນແຫຼະດີລຸງເອີຍ. 5 ລ້ານເຂົາໃຫ້ບໍ່? ທີ່ຈະວ່າຖ້າລຸງມາເນາະ ເຂົາຈະໄດ້ໝົດ 5 ລ້ານນີ້. ວຽກຍັງບໍ່ເຮັດ ວຽກຍັງບໍ່ເຮັດ ເຂົາໃຫ້ບໍ່? ຖາມເບິ່ງ. ບໍ່ໄດ້ ບໍ່ໄດ້ແລ້ວ ຄັນວຽກບໍ່ເຮັດ. ແມ່ນບໍ່? ຄົນເນາະ ມັນເວົ້າຕົງໆເລີຍເດ້. ນີ້ເຮົາສາມຊວນລຸງ ຂ້ອຍບອກໃຫ້ 500,000 ຍັງບໍ່ໄດ້ຕັດ. ໂດຍ ແຕ່ຂ້ອຍໃຫ້ 300,000 ລາວບໍ່ພໍໃຈ. ບໍ່ແມ່ນບໍ່ພໍໃຈ ລາວຈອງງານໄວ້ ລາວຈອງງານໄວ້. ເຮົາເພື່ອລູກຜົວເມຍນະ ຢູ່ເຮືອນນະ. ໂດຍ ບັດແລ້ວຊວນນີ້ຂ້ອຍຈະໃຫ້ດອກ. ອັນນີ້ນີ້ ຄານນີ້ເທສ່ຳນີ້ເລັກນ້ອຍເນາະ. ໂດຍ ເທສ່ຳນີ້ເລີຍເນາະ. ໄດ້ຢູ່ດອກ ໄດ້ ໂອເຄລະ ໄດ້. ນີ້ມັນຈັບໜ້ອຍ ນີ້ຈັບ ແຕ່ວ່າໂຕນີ້ແຫຼະພີ່ນ້ອງເອີຍ ວ່າລຸງວ່າຊິເອົາ ໃຫ້ເຂົາເຈົ້າອັນເຊື່ອມມານີ້ນະ. ເອົາໄວ້ຄັບ 80 ເຊັນນີ້ເນາະ. 80 ເຊັນກໍພໍລະ 80 ເຊັນນັ້ນແຫຼະ. ເອົາປະມານ 80 ເຊັນເນາະ. ຍັງບໍ່ທັນກິນເຂົ້າທ່ຽງຢູ່ຕິ? ຍັງ. ໂດຍ ນີ້ຊື້ກັບໂຕໄມ້ນີ້ເລີຍນີ້. ໂດຍ ເອົາພໍຍ່າງເຂົ້າຍ່າງອອກໄດ້ນີ້ກໍໄດ້ນະ ມັນບໍ່ຕ້ອງເອົາໃຫຍ່ກໍໄດ້. ເຮົານັ້ນລືມໄປດີລໍ ເປັນວ່າອ້າຍ ເຮົາລືມໃສ່ຊ່ອງລົມ. ໂອ້ຍ ບໍ່ ແມ່ນ ວ່າຕ້ອງເຮົາໃສ່ບລັອກຄານີ້ບໍ່? ມີຊ່ອງລົມມັນຄອຍເບິ່ງເນາະ ອາກາດ. ບລັອກໃສ? ບລັອກຫຼັງຄາຕົວນີ້ ຫຼືເປີດແບບນີ້ເລີຍ? ເປີດແບບນີ້ເລີຍ. ມັນຊິໄປຂຶ້ນລົງເວລາອອກ. ບໍ່ໄດ້ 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 ບໍ່ໄດ້ເອົາບລັອກໃສ່ໄດ້ ເອົາສ່ຳນີ້ເລີຍ. ສ່ຳນີ້ເລີຍ. ແມ່ນ ເຮົາກໍປິດເລີຍເນາະ ລົບເນາະ. ແມ່ນໆ ປິດອອກປິດເຂົ້າເລີຍນະ. ໂດຍ ພຽງວ່າພຽງແອວບໍ່ ຫຼືພຽງນີ້? ບໍ່ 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 ບໍ່. ລາວດີໃຈຂຶ້ນລຸງມານີ້ລຸງ ແຕ່ລາວມັດປົບໃຜປົບມັນ ຊົ່ວເລື່ອງເງິນນີ້. ໂອ້ຍ ວຽກຍັງບໍ່ທັນແລ້ວຢູ່ ວຽກບໍ່ທັນໄດ້ແລ້ວ ຍັງມາຊອກກັນເລື່ອງເງິນບັດນີ້. ໂອ້ຍ ໂອ້ຍເນາະ. ເຮົາເວົ້າເລື່ອງເຂົານີ້ເນາະ ເຂົ້າໃຈ. ແຕ່ອ້າຍຊາຍດ່າວ່າ ເຈົ້າໄດ້ລູກຈັກຄົນ? ເຈົ້າມາເປັນເດັກນ້ອຍ ຫ້າຄົນຫຼືສີ່ຄົນ ແລ້ວບໍ່ມີລູກ ລູກໃຜມາກີ້ນີ້? ໂດຍ ເຈົ້າມາເຮັດເດັກນ້ອຍ. ເຮົາກໍຍັງເວົ້າຢູ່ ຄັນອ້າຍລົບຂາດເຂີນ ແມ່ນວ່າເລື່ອງເຂົ້າເລື່ອງນ້ຳ ເລື່ອງເງິນເລື່ອງທອງນະ ຂາດເຂີນໃນຄອບຄົວ ເຮົາໂອ້ຍຫາເຂົາ. ໂດຍ ເພາະວ່າວຽກອ້າຍຊຸມອ້າຍເຮັດໃຫ້ເຮົາຢູ່ແລ້ວນະ. ເຮົາບໍ່ຊີຣຽສເລື່ອງນີ້ນະ ເຮົາບໍ່ຊີຣຽສ ມີແຕ່ວ່າ ເງິນເຮົາຢູ່ແລ້ວ. ໂດຍ ເຮົາຂາດກຳລັງ ເຮົາກໍ ເບີກກໍເຂົາໃຫ້. ໂດຍ ບໍ່ຍາກ ບໍ່ຍາກຕົວນີ້ນະ ມີແຕ່ວ່າ ໄປເບີກເດີ. ໂດຍ ເພາະວ່າງານນີ້ກໍເພິ່ນເຮັດເປັນງານແລກ ແຕ່ວ່າກໍງາມພີ່ນ້ອງເອີຍເນາະ. ເອົາ ໄປແລ້ວຍັງຮູ້ຈັກ ແຕ່ວ່າກໍຖືວ່າໂອເຄແຫຼະ ແຕ່ວ່າທີ່ຈິງນະມັນຕ້ອງໃສ່ຊ່ອງລົມນຳໝ່ອງນີ້ນະ. ເອົາ ລືມຊື້ມາຊ່ອງລົມ. ບໍ່ ເອົາກໍໄດ້ລູກ. ບໍ່ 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 ບໍ່ຊື້ເກຍ ບໍ່ຊື້ເກຍ ຊື້ມັນຊິບໍ່ງາມ. ແມ່ນຊ່ອງລົມນະທີ່ລຸງເນາະ. ມັນຄອຍເບິ່ງ ໂອ້ ອາກາດເຢັນດີ. ແຕ່ວ່າທີ່ຈິງມັນຕ້ອງໃສ່ຫັ້ນນະ ແຕ່ວ່າເຮົາລືມ. ສອງກ້ອນເນາະ. ໃສ່ໂຕນີ້ອີກລຸງ. ໃສ່ເບື້ອງດ້ານນີ້ກໍໄດ້. ໃສ່ເບື້ອງນີ້ກໍໄດ້. ບໍ່ ທີ່ຈິງມັນຕ້ອງໃສ່ທາງນີ້ແຫຼະ ໃສ່ທາງລ່າງພຸ້ນ ແຕ່ວ່າມັນບໍ່ເປັນຫຍັງ ບໍ່ໄດ້ໃສ່ກໍບໍ່ເປັນຫຍັງດອກ. ເພາະວ່າເຮົາ ລືມຊື່ລຸງເນາະ. ເນາະ. ອາກາດລົມມັນເຮົາແວ່ນ. ໂດຍ. ມັນມີແຮງ. ມາຄອຍ ໂອ້ ອາກາດດີ ຂຶ້ນລົງມານອນພັກ. ບໍ່ ແລ້ວເຮັດຫຼັງຄານີ້ຕ້ອງເຮັດສູງເດ້ລຸງ. ຮະ? ເຮັດສູງເລີຍ ໃສ່ຕາລາງເອົານີ້ ໃຫ້ມັນລົມເຂົ້າ. ເຮັດສູງເລີຍ ໃສ່ຕາລາງເອົາ ໃຫ້ມັນລົມເຂົ້າ. ອັນວ່າຫຼັງຄານະ ເຮົາຕ້ອງເຮັດສູງຢູ່ແລ້ວ ຫຼັງຄານະ ບໍ່ໃສ່ຕາລາງ. ແມ່ນ. ຢ່າໄປອັດມັນລຸງ. ແມ່ນ. ຢ່າໄປອັດມັນໂຕນີ້. ບໍ່ອັດ ບໍ່ອັດ. ບາງເທື່ອນະ ເອົາຕາລາງເອົາ. ໂດຍ ບໍ່ໄດ້ອັດ ບໍ່ໄດ້ອັດ. ໂດຍ. ເອົາຕາລາງເອົາ ໃຫ້ລົມເຂົ້າ ຢ່າໄປເປີດ. ໂດຍ ໂດຍ. ຢ້ານຄົນເຂົ້າແດ່ ຢາກເຂົ້າໄປນະ. ໂອ້ຍ ຢ່າໄປນຳໝູ່ ອັດເລີຍ ຢ່າໄປໝູ່ເດ້. ອັດໃສ່ຕາລາງເອົານີ້. ບໍ່ໃສ່ກໍໄດ້ ບໍ່ໃສ່ກໍໄດ້. ເຂົາຍົກໝູກໍໄດ້ຍິນແລ້ວມັນຮ້ອງ. ບໍ່ວ່າຕິ ຊິຂີ້ລັກຂອງກັນປານນັ້ນ ເຫັນວ່າມັກລັກກໍໄດ້. ໂດຍ. ບ້ານເຮົາບໍ່ເຄີຍ ບໍ່ເຄີຍ ເຮົາເວົ້າເພື່ອ ແຕ່ຄັນຢູ່ສວນຢູ່ນັ້ນກໍ ເບິ່ງລັກໝູ່ຂາຍເດີ. ແຕ່ເຂົາບໍ່ກ້າສ່ຳໃດ ແຕ່ ໂດຍ ແຕ່ຄັນວ່າ ຄັນຢ້ານແບບນັ້ນນະ ເຮົາຢ້ານແຕ່ເຂົາແບບ ເຂົາແກ້ງເຮົາ. ກິນເຂົ້າກ່ອນບໍ່? ເປັນເຂົ້າແກງນະລຸງເນາະ. ເອົາຕາລາງເອົານີ້ລຸງ. ໂດຍ. ຮະ? ຕາລາງເອົາແບບ ຕາລາງຄືເຂົາເຮັດລະ ບໍ່ເຮັດຕາລາງກໍໄດ້ນະ ແບບ ບໍ່ເຮັດກໍໄດ້ ບໍ່ເຮັດກໍ ເຮັດມຸງ ມຸງຊື່ໆກໍພໍແລ້ວ. ແມ່ນ ມຸງ ແມ່ນ ໄປ ໄປມານະ. ແມ່ນ ແມ່ນ. ຖ້າມີຕາລາງກໍໄດ້ ຊຳດຽວກໍຢ້ານຄົນ ດີໃຈເລີຍເພິ່ນນະລຸງ ດີໃຈເລີຍ ເພາະເພິ່ນຊຶມເຊົາ ເພິ່ນຊຶມເຊົາ ຊຶມເຊົາ. ໂອ້ຍ ຮູ້ຈັກກັນ ຮູ້ຈັກກັນມາເປັນ 10 20 ປີ ຊິມາຖຽງກັນເງິນລ້ານແສນ ຊຸມເຈົ້ານີ້. ໂອ້ຍ ໄປກິນເຂົ້າພຸ້ນ ແນວມັນຊິອີ່ມທ້ອງພຸ້ນ. ໃສ ໄອ້ໄຊ ຮະ ແນ່ບໍ່ ແມ່ນບໍ່? ໄວໆເລີຍ ໄອ້ໄຊ ຊິກິນເຂົ້າເດ້ ຢາກເຂົ້າເດ້. ໂອ້ຍ ໂດຍ ໂດຍ. ຕໍ່ກ່ອນໄດ້ ຢາກໄປເຊົາຢູ່. ໂອ້ຍ ຢາກຫາຍໝົດແຕ່ເຊົ້ານີ້ ຍັງບໍ່ທັນກິນເຂົ້າ. ບໍ່ມີຄືບໍ່ຫ້າມເຂົາແດ່ ເຂົາຖຽງກັນມື້ເຊົ້ານີ້ນະ ຫ້າມບໍ່ເປັນບໍ່ໂຕນະ? ມີກໍມາກິນນີ້ ມີກໍມາກິນນີ້ ພໍດີລຸງມາ ມັນກໍບໍ່ມີກໍມາ. ໂດຍ ເອົາ ພໍດີວ່າທາງອ້າຍລາວ ເພິ່ນວ່າຄັນວ່າອັນນັ້ນນັ້ນ ລາວຊິຈ້າງເຮັດຕໍ່ ຄັນວ່ານີ້ນະ ມັນມີໂຄງການເຮັດຕໍ່ຢູ່ ບາງເທື່ອອາດຊິເຮັດ ໃຫ້ເຮັດຫຼັງຄາຕໍ່ເລີຍ ມຸງຂຶ້ນມາແລ້ວກໍເຮັດຫຼັງຄາຕໍ່. ດຽວເຮົາຊິປຶກສາກັບອ້າຍເຮົາອີກເທື່ອໜຶ່ງວ່າເພິ່ນຊິໃຫ້ເຮັດແນວໃດເນາະ ກັບເຮັດຊ່ອຍກັນແຫຼະ. ຄັນວ່າຜູ້ນັ້ນກໍເບິ່ງ ເຮົາກໍເບິ່ງເອົາວ່າ ຜູ້ອ້າຍລາວເປັນຫຼາຍ ເຮົາກໍໃຫ້ລາວພິເສດກວ່າໝູ່ແດ່. ໂດຍ ເພາະວ່າເຮົາເປັນລູກມືເພິ່ນ. ຕັ້ງໃໝ່ ເວົ້າວ່າແບບນີ້ກໍເຖິງວ່າເວົ້າກັນ ເວົ້າກັນແລ້ວນີ້ຕັ້ງໃໝ່. ອໍ ເຮັດທີ່ນີ້ຕໍ່ໄປກໍເຮົາເວົ້າກັນໃໝ່ອີກຕໍ່. ໂດຍ ໂດຍ. ເຮົາກໍຮູ້ຈັກຢູ່ ລາວເຮັດແບບລາວເປັນ ເຮົາບໍ່ເປັນ ລາວ ໂດຍ ສ້າງແລ້ວແຕ່ໃຫ້ລາວລື່ນ ແຕ່ ແຕ່ຊຸດນີ້ ລະ ຜູ້ນີ້ວ່າເວົ້າກັນເດ້ວ່າ ຊຸດນີ້ລະບໍ່ໃຫ້ລື່ນ ລື່ນກະໜ້ອຍໜຶ່ງ. ໂດຍ ໂດຍ. ບໍ່ເປັນຫຍັງ. ໂດຍ ພໍໃຈເຮັດ ໂດຍ ໂດຍ ພໍໃຈກະເລື່ອງຂອງເຮົາເອງ. ໂດຍ ໂດຍ ມີແຕ່ວ່າຕາມນັ້ນແຫຼະ ຄັນວ່ານີ້ກໍຄືຊຸມເຈົ້າ ເວລາເຫັນລາວເຮັດ ເຮົາກໍເບິ່ງສັງເກດເອົາ ມັນບໍ່ຍາກດອກເຮັດນະ ມີແຕ່ວ່າໃຫ້ອ້າຍລາວສອນເອົາ ເພາະວ່າມັນເປັນວິຊາຕິດໂຕເຮົານີ້ນະ ມັນບໍ່ຍາກ ຄັນວ່າເຮົາເປັນແລ້ວນະ ເຮົາໄປກໍ່ຫ້ອງນ້ຳຫ້ອງໃນ ເຮັດນັ້ນເຮັດນີ້ ເຮົາກໍເຮັດໄດ້ ຫາເງິນໄດ້ນະ ໄອ້ດີ. ເພາະວ່າອ້າຍລາວໜ້າຈະເກັ່ງເຕີບຢູ່ ລາວເຮັດກໍຖືວ່ານຽນເລີຍແຫຼະ. ງາມຢູ່ນີ້ລຸງເນາະ. ງາມ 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 ກໍຖືວ່າໄດ້ຢູ່ ແຕ່ວ່າມັນເສຍຢ່າງດຽວ ຄືເຮົາເວົ້າແຫຼະ ເຮົາລືມໃສ່ຊ່ອງລົມ ເພາະວ່າເຮົາລືມໃສ່ຊ່ອງລົມນະ ຕອນນັ້ນນະ ລືມ ລືມຊື້ຊ່ອງລົມມາ. ໃສ່ຕົວນີ້ລະສີ່ອັນເນາະລຸງເນາະ ອັນນີ້ສີ່ ອັນນີ້ສີ່ ເບິ່ງນີ້ຍັງບໍ່ໄດ້ກໍ່ ໃສ່ ແມ່ນ ໃສ່ເບິ່ງນີ້ຈະໃສ່ ມັນກະເທີນລຸງ ມັນກະເທີນແຫຼະ. ມັນບໍ່ງາມ ໃສ່ແຕ່ເບິ່ງດຽວໜຶ່ງເນາະ. ບໍ່ໃສ່ກໍໃສ່ ໃສ່ແຕ່ເບິ່ງນັ້ນກໍໄດ້ ຄັນ ໃສ່ຍາວເລີຍ ມັນກໍບໍ່ງາມອີກ ໃສ່ ບໍ່ໃສ່ຍາວເລີຍ ມັນບໍ່ງາມ ມັນບໍ່ແມ່ນວ່າມັນບໍ່ງາມດອກ ທີ່ຈິງມັນຕ້ອງໃສ່ຝັ່ງນັ້ນ ຝັ່ງນັ້ນແດ່ ຝັ່ງນີ້ແດ່ ມັນຕ້ອງມີຊ່ອງລົມຫັ້ນນະ ເຮົາກໍລືມ ລືມຄັກລືມແນ່ອີ່ຫຼີເລີຍ. ທ້າວ FC ເພິ່ນຄອມເມັນມາວ່າ ເອົ້າ ລຸງເຮີມຄືບໍ່ເຫັນໃສ່ຊ່ອງລົມ ວ່າຊັ້ນວ່າ. ໂດຍ ເພາະວ່າເພິ່ນເຄີຍລ້ຽງໝູລ້ຽງຫຍັງນີ້ ເພິ່ນຮູ້ຈັກວ່ານີ້. ເອົ້າ ສະຫວັດດີລູກຫຼານ ສະບາຍດີເດີລູກເດີ. ໂດຍ ໂດຍ ບໍ່ ໃສ່ຢ່າງລະສາມກໍໄດ້ນະ ທີ່ຈິງນະ ຢ່າງລະສາມ. ນີ້ແບບໝູ່ກະບໍ່ເຫັນເລີຍ ຈັກມືດເລີຍລະວ່າຢູ່ນີ້ ບໍ່ເຫັນ. ກໍມີແຕ່ວ່າເຮົາໃຫ້ມັນນີ້ແຫຼະ ມັນສ່ອງເບິ່ງທາງປະຕູພີ້ແຫຼະ ໄດ້ຢູ່ດອກ. ແມ່ນ ອັນວ່າທີ່ໃສ່ນີ້ບໍ່ໄດ້ແມ່ນວ່າຢາກໃຫ້ໝູສ່ອງເບິ່ງດອກ ຄືໃສ່ນີ້ຢາກໃຫ້ມັນລະບາຍນະ. ແມ່ນ ລະບາຍໃຫ້ມີລົມເນາະ. ໂດຍ ແຕ່ວ່າມຸງຫຼັງຄານະ ເຮົາບໍ່ໃສ່ຕາໜ່າງຫຍັງ ເຮົາມຸງຂຶ້ນແລ້ວກໍເຮົາຊິເອົາຫຼອກໄຟມາໃສ່ ຫຼອກໄຟ ເນັ່ງຫຼອກໄຟມາໄຕ້ໄວ້ນະ. ມັນຮຸ່ງ ຄົນວ່າຕິເຂົາຊິມາລັກໝາກໍສີ່ຫ້າໂຕພຸ້ນ. ຄັນຄົນມາລັກອາຈໍ ເຮົາກໍຊິລ້ຽງໄວ້ເຮັດຫຍັງ ເປືອງເຂົ້າເດ້ເຮີ້ຍ ເນາະ ອີ່ຫຼີເນາະ. ລ້ຽງໄກ່ລ້ຽງກາແນວມັນເຫົ່າບໍ່ໄດ້ພຸ້ນເດ້ ແນວມັນຊິໄດ້ບໍ່ລິກໄລ່ແດ່. ໂດຍ. ບໍ່ເອົາໄດ້ສັງສີ ແບບວ່າເປີດໃຫ້ມັນຖີ່ສ່ຳນີ້ກໍດີ ມັນມີລົມສ່ອງສ່ຳນີ້. ອັນໃດອ້າຍ? ບໍ່ ບ່ອນຕ່າງເຫຼັກນະ ສ່ຳນີ້ ສ່ຳນີ້ ຖີ່ນະ ເຮັດສ່ຳນີ້. ເຫຼັກຫຍັງນະ? ເຫຼັກປະຕູນະ. ມັນຫ່າງຢູ່ແລ້ວ ໂດຍ ມັນຫ່າງຢູ່ແລ້ວ ບໍ່ໄດ້ເອົາສັງກະສີ ເບິ່ງຕິດຕູ້ນີ້ແຫຼະ ບໍ່ໄດ້ ເຮົາບໍ່ໄດ້ໃຊ້ສັງກະສີ ເຮົາຊິເອົາເຫຼັກເສັ້ນ ໃສ່ສັງກະສີກໍມືດຕຶບເລີຍ ໂດຍ ແມ່ນ ເຮັດຄືຕາໜ່າງນີ້ແຫຼະ ເຮັດຄືຕາໜ່າງນີ້ ເຮົາຊິໃຫ້ເຂົາເຈົ້າຈອດໃຫ້ເຮົາ ໃສ່ສັງກະສີແລ້ວມືດຕຶບເລີຍ ແບບສານແຂ້ແບບນັ້ນ ໂດຍ ໂດຍ ແບບສານແຂ້ແຫຼະ ແມ່ນ ຂອງໝູ່ມັນແຫຼະ ແບບນັ້ນ ອັນຂອງໝູ່ມີບໍ່ ກູມີນະ ຂອງໝູ່ໃກ້ບໍ່ ມັນບໍ່ໃຫຍ່ລູກ ຮະ ປີປາຍມັນບໍ່ໃຫຍ່ນະ ໝູ່ຂ້ອຍຕະກີ້ມັນເຮືອນ ມັນເຮືອນ ມັນເລົ່າຂ່າວແລ້ວນັ້ນ ມັນເຮືອນ ເປັນຫຍັງມັນຄືບໍ່ໃຫຍ່? ຈັກມັນບໍ່ໃຫຍ່ເລີຍ ມື້ເກືອມື້ບໍ່ເກືອບໍ່ຈັກ ບໍ່ເກືອແນ່ ບໍ່ເກືອແນ່ ອາຫານບໍ່ພຽງພໍ ມັນບໍ່ໃຫຍ່ ແມ່ນບໍ່ ຢ້ານແບບວ່າເຈົ້າ ຈັກມັນເປັນຈັ່ງໃດ ໝູນີ້ຈັ່ງໃດມັນກໍໃຫຍ່ນະ ສັດນີ້ມັນຈັ່ງໃດມັນກໍ ແມ່ນໃຫຍ່ ມັນບໍ່ໃຫຍ່ເລີຍ ຖາມເບິ່ງລະ ມັນໃຫຍ່ເດ້ ແບບອາຫານມັນບໍ່ພຽງ ເຈົ້າ ເຮົາບໍ່ໄດ້ຈ້ຳຜີກ່ອນລຸງ ບໍ່ກ່ຽວນະ ລ້ຽງໝູຊິຈ້ຳຜີຈ້ຳສາງຫຍັງອີກ ໂອ້ຍ ມັນຫຼາຍ ຈ້ຳໃຫ້ ບອກຜີໃນເຮືອນເຮົາລ້ຽງເປັດລ້ຽງໄກ່ໃຫ້ມັນໄດ້ລູກນັ້ນນະ ໄດ້ແນວນັ້ນນະ ເອີຍ ທີ່ຈິງນີ້ດິນອັນນີ້ນີ້ມາໄວ້ໄດ້ກໍໄດ້ເດ້ນີ້ ແມ່ນ ນີ້ເຂົາວ່າໄກ່ຕະຫຼົກເອງເນາະ ບໍ່ ເຮົາເທນ້ຳພໍດີໄດ້ມາ ມັນຊຶມ ເຮົາກໍກອຍພໍດີ ພໍດີກິນເຂົ້າແລ້ວ ມັນຊຶມພໍດີ ອັນນີ້ເຂົາວ່າຢ່າພ້າວ ຢ່າພ້າວ ກອຍນີ້ແຕ່ເຊົ້າພຸ້ນແລ້ວ ເຮັດເຊົ້າພຸ້ນແລ້ວ ໂດຍ ເຂົາວ່າຍັງບໍ່ໄດ້ເຮັດຄານບໍ່ແລ້ວ ບໍ່ໃຫ້ກອຍ ເຂົາວ່ານັ້ນວ່າຢູ່ ບໍ່ ຕອນນີ້ນະ ສົມມຸດວ່າເຮົາເທນ້ຳເສັດແລ້ວນະ ເຮົາຂຶ້ນໄປກິນເຂົ້າລົງມານະພໍດີ ເຮົານີ້ພໍດີເລີຍ ເຂົາວ່າຈະໃຫ້ ທີ່ຈິງນະ ມັນແລ້ວ ບັດຢູ່ບ້ານເຮົາ ບັດເຂົາເທຊີເມັນກັບປູນແລ້ວ ເຂົາ ແມ່ນເນາະ ຊີເມັນກັບອັນວ່າຊາຍ ອັນນີ້ໄດ້ໃສ່ຊາຍບໍ່? ປົນແລ້ວ ແຕ່ເກົ່າຊາຍກັບປູນເລີຍ ປົນກັນແລ້ວ ບັດນັ້ນເອົາແຮ່ມາໃສ່ແລ້ວ ສົມກັນຄືເກົ່າ ໂດຍ ເປັນສອງແບບ ສອງເທື່ອເດ້ ແບບນີ້ນີ້ມັນຊ້າ ທີ່ຈິງນະ ເຮົາປະສົມຊາຍກັບປູນຢ່າງດຽວແລ້ວ ເຮົາກໍແບະໆອອກ ແລ້ວກໍເອົາດິນມາຖອກໃສ່ເລີຍ ແລ້ວມາປະສົມ ແມ່ນ ຖອກນ້ຳໃສ່ ແລ້ວກໍປະສົມເລີຍ ແມ່ນ ຊາຍນີ້ເຮົາຂໍເຮືອນແມ່ແຕ່ຈິງ ກໍແນ່ ແລ້ວກໍຈະບໍ່ໃຫ້ຫຼາຍເດ້ ບໍ່ໃຫ້ເຮົາຂໍວ່າຫົກລໍ້ ເຮົາວ່າ ບໍ່ໃຫ້ເອົາເກີນ ແລ້ວບັດນີ້ຜູ້ລາວເທິງເຮັດນຳລາວນີ້ ຄັນລາວບໍ່ໃຫ້ກໍລາວປະລາວບໍ່ເມືອ ລາວເຮືອນຊິແລ້ວແລ້ວ ໂດຍ ເອົາໂລດ ໂດຍ ແຕ່ບັດນີ້ພໍ່ວ່າໄດ້ກະຢ່າໃຫ້ອັນນັ້ນລູກມາພຸ້ນ ໃຜບໍ່ໃຫ້ເອົານະ ມາພຸ້ນວ່າໃຫ້ເຈົ້າໄປຂໍນຳວຽດ ອໍ ວຽດບໍ່? ຈະໄດ້ເຂົາປະຢູ່ແລ້ວ ລາວເທິງ ໂອ້ຍ ເຂົາປະຢູ່ແລ້ວ ເຂົາບໍ່ໃຫ້ເຮົາ ຕອນນີ້ເຂົາເມືອແລ້ວ ເຮົາຈັ່ງເອົາກໍໄດ້ດອກ ມັນຍາກດອກ ຄົນວຽດເຂົາ ແຕ່ວຽດນັ້ນຫ້າມເອົາ ບໍ່ໃຫ້ ຫ້າມບໍ່ໃຫ້ເອົາເກີນ 120 ຄັນ 100 ບໍ່ໃຫ້ເອົາ ມັນວ່າ ໂອ້ ບໍ່ ຄັນນ້ອງຄອງເທື່ອໃດ ບໍ່ຕ້ອງຂໍມັນນະ ຄັນວ່ານີ້ມັນ ນີ້ນະ ຄືມັນປະໄວ້ຫັ້ນຢູ່ແລ້ວ ມັນມາຂົນເອົາ ເຮົາກໍບໍ່ວ່າຫຍັງ ວ່າເຮົາຈະເຮັດມື້ນີ້ຄືກັນ ເຮົາຈະ ໄດ້ ອັນນີ້ນະ ຄັນວ່າຊາຍໂຕປະສົມນີ້ນະ ເອົາຊາຍຢູ່ນີ້ກໍໄດ້ມາປະສົມນະ ໄດ້ ມັນບໍ່ຍາກ ຊາຍນີ້ ຊາຍໝ່ອງທີ່ນີ້ ອັນ ຍັງໄດ້ ໝ່ອງແຮ່ນີ້ນະ ໄດ້ ມັນຊິເປັນຫຍັງ ມັນຊິບໍ່ໄດ້ ໄດ້ ວຽດມັນບໍ່ໃຫ້ ໄວ້ນີ້ຂອງເຂົາຊື້ ເຈົ້າມີແຕ່ເຮັດຊື່ໆນຳລູກ ບໍ່ເວົ້າເລີຍ ຊື້ໃນຂອງມັນເອງນີ້ເນາະ ໂດຍ ກະຈ່າງແບບເອົາມາເຄື່ອງມັນເປັນຕົວເລືອກມັນ ເວົ້າງ່າຍໆວ່າຄືເຄື່ອງຊຸມເຮົານະ ຊຸມເຮົາຮັບ ໃຫ້ເຂົາຮັບເໝົາເບິດເລີຍ ເຄື່ອງເຂົາ ແຕ່ເງິນເຮົາມັນເຫຼືອແຫຼະ ມັນເຫຼືອຂອງເຂົາແຫຼະ ເຂົາເອົາມາສ່ຳນັ້ນ ເຂົາບໍ່ເອົາຄືນກໍພໍ່ໄກ່ ເຂົານີ້ມີແຕ່ວ່າຄັນຈັ່ງໃດ ຄັນວ່າເຂົາ ເຈົ້າຂອງເຮືອນເພິ່ນບອກວ່າບໍ່ໃຫ້ວຽດ ບອກບໍ່ໃຫ້ເອົາ ບໍ່ໃຫ້ເອົານະ ກໍບໍ່ຮູ້ ແຕ່ຊາວວີວ່າຈະ ອັນນັ້ນຈະວຽດ ວຽດນີ້ບອກ ວຽດເອງນີ້ບອກ ເຮົາກໍບໍ່ຮູ້ນະ ແຕ່ວ່າບາງເທື່ອ ແຕ່ວ່າຄັນເຂົາເມືອແຫຼະ ຄັນເຂົາຈັ່ງໃດເຂົາກໍຖິ້ມໄປຢູ່ແລ້ວ ຈະໄດ້ເງິນນັ້ນແຫຼະ ເຮັດນຳວຽດມັນກໍດີຢູ່ ວ່າເອົາແລ້ວນະ ວຽດນັ້ນມັນຂີ້ຢູ່ແລ້ວ ວຽດ ມັນວ່າແນວໃດກໍວຽດປະຢູ່ແລ້ວ ມັນຊິໄດ້ບໍ່ ດິນຊາຍຊະນີ້ມັນຈະຂຶ້ນລົດພໍແຮງອີກ ເຂົາປະຢູ່ແລ້ວ ມັນວ່າເຂົາເຮັດ ປະຢູ່ແລ້ວ ປະຢູ່ແລ້ວ ລາວກໍດີຢູ່ແລ້ວ ເວົ້າເອົາແລ້ວນະ ວຽດນະ ຄົນກິນມັນແບບນັ້ນຢູ່ແລ້ວ ວຽດນີ້ ບໍ່ ວຽດກໍ ຄັນເຮົາເວົ້າງ່າຍມັນກໍງ່າຍ ງ່າຍ ບາງຄົນ ຄົນມັນເວົ້າງ່າຍມັນກໍບໍ່ຍາກຊີ້ນະ ແບບວ່າ ບາງເທື່ອຄືນ້ອງເວົ້າມັນກໍອັນນັ້ນຢູ່ ມັນນັບຖືຢູ່ ແຕ່ຊຸມເຮົາມັນບໍ່ຢ້ານເນາະ ວຽດ ບໍ່ຢ້ານ ໂອ້ຍ ປູນຊິກັດຂາເພິ່ນແຫຼະ ໄປໃຊ່ເລີຍນາ ຖ້າລາວກ່ອນ ຖ້າລາວກ່ອນ ລາວໄປວຽກລາວ ເອົາ ໄປກິນເຂົ້າກ່ອນ ໄປ ໄປໃສ ໄປ ໄປ ເອົ້າ ຄືບໍ່ກິນຫັ້ນນະ ກອຍປູນຖ້າ ບໍ່ ລະກອຍແລ້ວນະ ອັນວ່ານີ້ບໍ ໂອເຄ ໂອເຄ ສະ ໄປ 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 ລົບ ໄປກິນເຂົ້າ ໄປ ພາກັນກິນເຂົ້າກ່ອນ ກິນເຂົ້າກິນນ້ຳແລ້ວຈັ່ງອັນວ່າ ບໍ່ມີ ໃຫ້ເລີຍຕະກີ້ໄປຕໍ່ຄືນສາມດອກໜຶ່ງນະ ບຶດລະ 10 ລ້ານ ລາວບໍ່ຈັກ ເພິ່ນວ່າ ເອີຍ ເຮົານີ້ສາມສີ່ດອກເດີ ເຮົາຈະຕໍ່ ຕໍ່ສ່ຳໃດກໍຕໍ່ ເອີ ແລ້ວແຕ່ ເອົ້າ ເອົາ ອັນນີ້ຈະຕື່ມມາຫ້າດອກ ເຂົາຈະໄດ້ 10 ລ້ານ. ອ້າວ ອັນນີ້ເຈົ້າເວົ້າບໍ່ເປັນ ເວົ້າຍາກ. ໂອ້ຍ ເວົ້າ 10 ລ້ານຈະຕໍ່ 100 ດອກກໍຍາກ. ເອີ ຈົມນີ້ນີ້ ໂອ້ຍ ຕາຍແລ້ວ ເຮົາມີແຕ່ໃສ່ສອງສາມດອກ ຈະຕື່ມອີກຫ້າດອກເປັນ 10 ລ້ານ ຈະຕື່ມອີກ. ເອີຍ ຫຼາຍ ເຈົ້າຂອງເວົ້າກັບເຂົາບໍ່ເປັນແຕ່ຕອນແລກພຸ້ນ. ມັນຕໍ່ໄຟອີກຫ້າດອກ ເຂົາເອົາ 10 ລ້ານ. ໄປເປືອງ ເປືອງ ລຸງ ລຸງ ມຸງຢູ່ນຳເຮົາ ໃຊ້ຫຼາຍກໍເສຍຫຼາຍ. ລາວບໍ່ໄດ້ເສຍແລ້ວ ເຮົາເສຍ. ແມ່ນ ມຸງຢູ່ນຳເຮົາແລ້ວ. ເອີ ໃຜຢາກເອົາ 10 ລ້ານນະ ອັນພວກ ລາວຈົ່ມກີ້ນີ້ນະ ພວກຕໍ່ໄຟຟ້ານະບໍ່? ຈັກ ລາວຈົ່ມເອງວ່າເຮົາຈະຕໍ່ ຄືວ່າບໍ່ໄດ້ແລ້ວວ່າ. ມາໃຫ້ຕໍ່ເກີນອີກ. ອ້າວ ເວົ້ານັ້ນ ມັນກ່ຽວຫຍັງໄຟເຮືອນເຮົາ? ໄຟເຮືອນເຮົາຊື້ແລ້ວ ໝູ່ໄຟໝູ່ມັນແລ້ວ ໂອ້ຍ ໝູ່ໄຟໝູ່ມັນແລ້ວ. ບໍ່ກ່ຽວ ບໍ່ກ່ຽວ ຄືເວົ້າງ່າຍໆວ່າ ຄັນອັນໝໍແບ່ງລາວບໍ່ຊີຣຽສແລ້ວ. ແມ່ນ ອັນນີ້ນະ ຄືພວກມາຕໍ່ໄຟນີ້ມາກິນຫົວລາວຊື່ໆ. ແມ່ນ ຄັນວ່າເຮົາຕໍ່ເອງເປັນນະ ເຮົາຊື້ສາຍໄຟມານິ່ງຕໍ່ເອງກໍໄດ້. ແມ່ນ ເຮົາຈະຕໍ່ 10 ດອກກໍເຮືອນເຮົາ. ແມ່ນ ເຮົາເສຍເອງ ເຮົາເສຍເອງ. ແມ່ນ ໂອ້ຍ ຢ່າມາລາຍ ເວົ້າລາຍໄປທີ່ມັນກໍບໍ່ແມ່ນແລ້ວເນາະ ເວົ້າຕຳປ່າຕຳດົງມັນກໍບໍ່ແມ່ນແລ້ວ. ເຮົາຢາກຕໍ່ ເຮົາຢາກຊື້ກະດານມາອັນໜຶ່ງ 3-4 ແສນນະ ມາແຍກກະດານໄປໃສກໍໄດ້ ຢູ່ເຮືອນເຮົາ. ແມ່ນ ເຮົາຢາກເອົາລົງຂ້າງລ່າງ ເຮົາຢາກເອົາໄປຂຶ້ນໄປໃສກໍໄດ້ ເພາະວ່າມັນຊິເປັນຫຍັງ ມັນບໍ່ໄດ້ກ່ຽວ. ໄປຕໍ່ອອກເຮືອນຄົນອື່ນນັ້ນ ກໍໄດ້ວ່າຈະຕໍ່ອອກເຮືອນຄົນອື່ນ. ແມ່ນ ຄືນີ້ເຮົານິ່ງສາຍມາຕໍ່ໃສ່ຄອກໝູສາມດອກສີ່ດອກກໍເລື່ອງຂອງເຮົາ. ແມ່ນ ເປືອງເຮົາເອງ ເປືອງເຮົາເອງ ມັນບໍ່ໄດ້ກ່ຽວກັບເຂົາເດ້. ຂຶ້ນຫຼາຍສ່ຳໃດກໍເຮົາເສຍເອງ. ແມ່ນ ເຮົາຈະຕໍ່ຍັງບໍ່ໄດ້. ບໍ່ ເຮົາວ່າລາວເວົ້າຜິດລະເຂົາ. ແມ່ນ ຄືເວົ້າງ່າຍວ່າຄື ເຂົາຈະໄດ້ເດີ ຊ່າງໄຟນະ ເຂົາມາເວົ້າເອງ ເຂົາຊື້ກະດານມາອັນໜຶ່ງ 3 ແສນກວ່າກີບ ເຂົາມາເດີນໄຟໃຫ້ສີ່ຫ້າດອກໄມ້ນະ ໃສ່ຫ້ອງແຕ່ງກິ່ງໄມ້ ໃສ່ຫ້ອງລະໄມ້ ແລະໃສ່ກະດານໃຜມັນນະ ແລ້ວເຂົາຢາກໄດ້ 10 ລ້ານ ເຂົາຢາກໄດ້ 10 ລ້ານນະ ແບບວ່າເຮົາຊິໄປໂງ່ຈ້າງເຂົາຫຍັງ ເຮົາກໍຊື້ສາຍໄຟມາຕໍ່ເອງ. ນີ້ແງງ ຄັນວ່າຊັ້ນກໍຫາຄົນອື່ນທີ່ເຂົາເປັນຊ່າງໄຟນະ ມາຕໍ່ໃຫ້ເຮົາ ຄ່າແຮງເຂົາລ້ານລ້ານນີ້ ເຮົາຊື້ມາເອງ ເຄື່ອງອຸປະກອນເຮົາອະ ມັນຊິຍາກຫຍັງ? ບໍ່ຕ້ອງຄົນມັນ ປ່ອຍໄວ້ ປ່ອຍໄວ້ແບບນີ້ ດຽວມັນຊິຊຶມອອກມາເອງ. ອາຈານລາວບອກແມ່ນຈິງໆວ່າຕ້ອງໃສ່ຫຼາຍດອກເດີ ບໍ່ດອກມັນບໍ່ງາມ. ອາຈານບອກຄືຈິງໆວ່າຈະຕື່ມອີກ ເຂົາຈະໄດ້ເງິນອີກ. ໂອ້ຍ ມັນບໍ່ກ່ຽວ ໃສ່ຫຼາຍດອກ ໃສ່ຫຼາຍດອກ ມັນຊິງາມຈັ່ງໃດ? ເຮືອນເຮົາວ່າແຕ່ຄ່ຳມາລະປິດໄຟໂລດ. ແມ່ນ ໃສ່ 10 ດອກ 20 ດອກ ມັນກໍຊິງາມຢ່າງນ້ອຍລົບເນາະ. ແມ່ນ ອາຈານລາວໃຫ້ໃສ່ສີ່ຫ້າດອກ ລາວເວົ້າ ສີ່ຫ້າດອກ ຫ້າຫົກດອກຄືກັນ ບໍ່ເປີດກໍຄືເກົ່າ ມີຄວາມໝາຍຫຍັງນະ? ໃສ່ທຳມະດາຊື່ ແມ່ນເຮົາຢາກໄຕ່ໝົດ ເຖິງຍາມວຽກ ໃສ່ຫຼາຍດອກ ມັນບໍ່ໄດ້ມີກ່ຽວຫຍັງ. ແມ່ນໆໆ ເຈົ້າຖອກ ເຈົ້າເອົາໃສ່ພີ້ໂລດອ້າຍ ໄອ້ລົບ ເຈົ້າມາເທໃສ່ກາງໂລດອ້າຍ ເຈົ້າເທໃສ່ກາງໂລດ ຄັນບໍ່ເທໃສ່ຫາ ໃສ່ກໍເລື່ອງຂອງເຮົາຊື້ແລ້ວເນາະ. ອ້າວ ມັນຊິເປັນຫຍັງ ມັນຊິກ່ຽວຫຍັງກັບເຂົາ? ມັນບໍ່ກ່ຽວກັບເຂົາເລີຍພຸ້ນ ສາຍນ້ຳກິນກໍງ່າຍດີດອກ. ປູນກະຈົກໃສ່ປາກເລີຍປະຖອ ເນາະ ໂອ້ ກໍງ່າຍ ຜ່ານ ໂອ້ຍ ເຂົາເບິ່ງນີ້ ເຂົາເບິ່ງນີ້ ເນາະ ກ້ອນໝວກນະ ວ່າເນາະ ເດ້ ເນາະ ຕົວນີ້ ບໍ່ ຕົວນັ້ນມັນເຕັມແລ້ວ ຢາ ກິນຢູ່ໃນປູນ ມັນເຕັມແລ້ວເດ້. ເປີດກ້ອນໝວກນະ ເຕັມຢູ່ແລ້ວ ມັນ ນີ້ ເຂົາລ້ຽງ ມັນເຄິ່ງໜຶ່ງກັບຫົວໜ້າ ເຂົາລ້ຽງ ເຈົ້າຈະກິນເປີດກ້ອນໝວກນະ ລຸງຈະຖ່າຍມາແຈ້ງນະ ອັນນີ້ມັນໝວກປາກ. ເວົ້າງ່າຍວ່າ ຄືເຂົາຢາກໄດ້ອີກ 10 ລ້ານແມ່ນບໍ່? ເຮົາໄດ້ຍິນຢູ່ເພິ່ນຄຸຍກັນມື້ນັ້ນນະວ່າ ຢາກໃຫ້ແຍກກອງຕັກ ຫຼືວ່າແຍກກະດານມັນອອກມາ ໃສ່ຫ້ອງໃຜຫ້ອງມັນ. ແຕ່ທີ່ຈິງນະ ມັນບໍ່ໄດ້ຈຳເປັນເລີຍກະດານນັ້ນ ຄືໃສ່ຫ້ອງແຕ່ງຈິງນີ້ ເຮົາກໍຊື້ແຄ່ປັກໄຟແຫຼະ ກໍຊື້ສະວິດໄຟມາປິດມາເປີດຊື່ດອກດຽວ. ຫ້ອງພໍ່ກັບແມ່ລາວກໍປິດເປີດຢູ່ຫ້ອງລາວຫ້ອງດຽວ. ແລ້ວຂ້າງນອກເຮົາຢາກເປີດໝ່ອງໃດ ເຮົາກໍຕິດເອົາໝ່ອງນັ້ນ. ມັນບໍ່ຈຳເປັນຕ້ອງແຍກກະດານກໍໄດ້. ຄັນແຍກກະດານແລ້ວມັນເສຍເງິນຫຼາຍ. ຄົນເຂົາມາຕິດໃຫ້ເຮົາ ເຂົາຊິເອົານຳເຮົາຫຼາຍ. ທີ່ຈິງນະ ຈ້າງໃຜກໍໄດ້ ເຂົາເຮັດໄຟເປັນນະ ເຮົາຊື້ອຸປະກອນເຮົາມາແລ້ວໃຫ້ເຂົາຕິດໃຫ້. ຄືໄອ້ລົບນີ້ກໍເຮັດໄດ້ເນາະ ໄອ້ລົບເນາະ. ແປງຕູ້ແປງຈັກ ລົດຈັກແມ່ນເກັ່ງໝົດແລ້ວ. ຫັ້ນ ຄືໃຫ້ໄອ້ລົບນີ້ໄປຊື້ ຄືເຂົາໃຫ້ແມ່ຈິງໆໄປຊື້ມາໄດ້ ໃຫ້ລົບນີ້ ຈ້າງລະ 2 ລ້ານກໍໄດ້ ຊື້ມາ 3 ລ້ານ ມາຈ້າງໄອ້ລົບ 2 ລ້ານກໍ 5 ລ້ານໜຶ່ງ. ຈ້າງເຂົາແຕ່ບ້ານດົງແຕ່ຫວຽດລະ 10 ລ້ານເລີຍ. ແມ່ນ ຈ້າງບ້ານດົງລຳ 10 ລ້ານ. ອອກແບບດອກໄຟນີ້ ເຮົາໄປຊື້ນີ້ກໍໄດ້ ຄັນມັນລົງກົງເຕີໝົດແລ້ວ. ມັນລົງເຕີໝົດແລ້ວ ຊິຍາກຫຍັງ? ເກັ່ງເດ້ລາວເດ້. ໂດຍ ແບບໂດຍສະເພາະຕໍ່ດອກບໍ່ຍາກດອກ ຕໍ່ດອກ ຕໍ່ດອກມັນຊິຍາກຫຍັງ? ຈັກແມ່ນຈັກບໍ່ ເຮົາໄດ້ຍິນເນາະ ຊີວິດ ໃສ່ຊີວິດໄຟຊິ. ໂດຍ ໄປ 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 ໄປກິນເຂົ້າໄປ. ເອົາ ໂອເຄ ໄປໄດ້ ໃສ່ ໄປ ໄປ. ໂດຍ ໂດຍ ຈະໂດຍ ຈະໂດຍ ໄປ ນັ່ງ. ເອົາ ສະບາຍດີປ້າລຸງເດີຊັ້ນເດີ. ເອົາ ສະບາຍດີໄດ້ເດີ. ໂດຍ ໂດຍ ເອົາ ລູກຫຼ້າ ສະບາຍດີປ້າລຸງແດ່. ມາກິນເຂົ້າ. ໂອ້ ເນາະ ເປັນຫຍັງຄືອັນນີ້ແທ້? ບໍ່ ເອົາ ພີ່ນ້ອງເອີຍເນາະ ມີຫຍັງ? ພີ່ນ້ອງເອີຍເນາະ ພໍດີວ່າພໍ່ໄກ່ມາຄຸຍກັນເລື່ອງໄຟ ວ່າຊັ້ນວ່າ ເຮືອນແມ່ຕາກິງເພິ່ນຢາກເພີ່ມດອກໄຟ ຄິດອີກ 10 ລ້ານ ປາດໂທ້ ບໍ່ໄດ້ຊິມີເງິນຈ່າຍນະພີ່ນ້ອງເນາະ. ເອົາ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງເອີຍ ຢູ່ດີມີແຮງເດີ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະລານາໄມແຂງແຮງເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.